ສະບາຍດີພີ່ນ້ອງ, ມື້ນີ້ເຮົາກະຊິມາອັນເນາະ ກະດາດພີ່ນ້ອງ, ເກັບກະດາດເນາະ, ເກັບເປັນລະບຽບພີ່ນ້ອງ. ແລ້ວເຮົາກະຊິໄດ້ນຳໄປຂາຍເນາະພີ່ນ້ອງເນາະ, ມາເບິ່ງກັນເລີຍເດີພີ່ນ້ອງ. ລູກບ້ານໃຫ້ມາເນາະພີ່ນ້ອງເນາະ. ເຮົາກະເກັບພີ່ນ້ອງ ພໍໄດ້ຂາຍເນາະພີ່ນ້ອງເນາະ. ນີ້ພີ່ນ້ອງ ເວລາວ່າງພີ່ນ້ອງ ເວລາວ່າງເຮົາກະຫານີ້ແຫຼະ ຫາເກັບກະດາດເນາະ. ໄດ້ມາແລ້ວເຮົາກະມາແຍກໆໆໆ ພີ່ນ້ອງ. ກົດໄລ້ ກົດຕິດຕາມແດ່ເດີພີ່ນ້ອງ ທາງຊ່ອງຢູທູບເນາະ ເພື່ອເປັນກຳລັງໃຈໃຫ້ທາງຊ່ອງບ່າວສວຍຄົນຕົວນ້ອຍເດີພີ່ນ້ອງ. ເວລາວ່າງກະແບບນີ້ແຫຼະພີ່ນ້ອງ ຢູ່ຊື່ໆບໍ່ໄດ້ເນາະ ເຮົາກະຕ້ອງໄປຫາໃຊ້ເວລາວ່າງໃຫ້ມີປະໂຫຍດເນາະ. ຮ້ອຍແລ້ວ ນີ້ ນ້ອງມຸກມີເຊີໄພຣສ໌ອີກ ສຳລັບແຍກກະດາດພີ່ນ້ອງ ກໍເປັນທີ່ເສັດຮຽບຮ້ອຍ ລໍໃຫ້ນ້ອງມຸກກວາດທຳຄວາມສະອາດ. ລໍໃຫ້ນ້ອງມຸກທຳຄວາມສະອາດໃຫ້ນະ. ຂີ້ເລື່ອຍອັນນັ້ນແຫຼະ ຂີ້ເລື່ອຍມັນເຮັດເດ້ ກະດາດນີ້ ນີ້ ນີ້ ມັນຖິ້ມ ມັນເອົາມາຫໍ່ ຂອງອີຕາອັນນັ້ນເດ້. ຮຽບຮ້ອຍພີ່ນ້ອງ ໄດ້ຫຼາຍບາດເຢີເບິດນີ້ເນາະ. ຕອນນີ້ໃຫ້ນ້ອງມຸກທຳຄວາມສະອາດໃຫ້ ຊ່ວຍໆກັນເນາະ ກໍຕ້ອງຊ່ວຍໆກັນພີ່ນ້ອງ. ເມື່ອຍ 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 ກວ່າຊິແລ້ວເນາະ. ໄດ້ຕົວຊ່ວຍຜູ້ໜຶ່ງພີ່ນ້ອງ ມື້ນີ້ເນາະ ນ້ອງມຸກ. ເອົາ ດຸໆໆ ດຽວບໍ່ໄດ້ເງິນເດ້ ດຽວບໍ່ໄດ້ເງິນເດ້ ເວລາຂາຍ. ຫິວນ້ຳແລ້ວພີ່ນ້ອງ ກິນນ້ຳກ່ອນເນາະ ດຽວເຮົາຊິໄດ້ໄປເກັບຕໍ່. ເອົາ ໃສ່ນ້ຳກິນ ນີ້ ນ້ຳກິນພີ່ນ້ອງ. ສຳລັບຄລິບນີ້ພີ່ນ້ອງ ຜູ້ໃດເຂົ້າມາເບິ່ງແລ້ວກະ ໄປໃສ? ໄປຫຸງເຂົ້າ. ເອົ້າ ເຮົາວ່າຊິເກັບຊ່ວຍເນາະ ເຈົ້າຫັ້ນແຫຼະ ບໍ່ເກັບຊ່ວຍອີກພີ່ນ້ອງ. ເບິ່ງມັນເນາະ ໂອ້ ສະບາຍເນາະ. ອອກມາທຳອຸປະກອນ ທຳອຸປະກອນຊ່ວງສ້ອມຫ້ອງນ້ຳເດ້. ພີ່ນ້ອງ ມັນໄປແລ້ວເນາະ ມັນບໍ່ເຮັດຊ່ວຍເຮົາເລີຍ ເຮົາຕ້ອງເຮັດຜູ້ດຽວເອງ. ສຳລັບຄລິບນີ້ພີ່ນ້ອງ ຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມເດີພີ່ນ້ອງ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວສວຍຄົນຕົວນ້ອຍເດີພີ່ນ້ອງ ສູ່ຜູ້ສູ່ຄົນເນາະ. ຝາກແດ່ເດີພີ່ນ້ອງ. ຕອນນີ້ເຮົາກໍຊິເກັບພີ່ນ້ອງ ເກັບມັດເນາະພີ່ນ້ອງເນາະ ໄປຕິດຕາມກັນເລີຍພີ່ນ້ອງ. ຊິເກັບພີ່ນ້ອງ ເກັບເຂົ້າກັນແລ້ວເຮົາກໍຊິມັດເນາະ ມັດໄວ້ແລ້ວກໍເອົາເຂົ້າໄປເກັບໄວ້ຢູ່ໃຕ້ພີ່ນ້ອງ ຢູ່ດ້ານຫຼັງເນາະ ຢູ່ຂ້າງຫຼັງເນາະ ບໍ່ໃຫ້ມັນຖືກຝົນພີ່ນ້ອງ. ຜູ້ໃດມີພີ່ນ້ອງ ຜູ້ໃດມີກໍເກັບເອົາໄວ້ຂາຍໄດ້ເນາະ ຊ່ວງນີ້ມັນມີລາຄາຢູ່ເນາະ ໂລລະ 7 ບາດເນາະ ໂລລະ 7 ບາດ. ໃດມີພີ່ນ້ອງ ມີລັງເນາະ ກະເກັບເອົາໄວ້ຂາຍເອງກະໄດ້ເດີພີ່ນ້ອງເນາະ ມັນກະມີລາຄາຢູ່ເນາະ. ມື້ເຊົ້າກະໄປຂາຍພີ່ນ້ອງ ຂາຍກະໄດ້ຢູ່ 500 ກວ່າບາດເນາະ. ເຮົາເກັບແຕ່ກະດາດພີ່ນ້ອງ. ເຮັດໄປເລື້ອຍໆ ພີ່ນ້ອງ. ອັນໃດທີ່ເຮັດໄປແລ້ວມັນໄດ້ເງິນເນາະ ເຮົາກະເຮັດພີ່ນ້ອງ ຢ່າໄປຂີ້ຄ້ານພີ່ນ້ອງ. ຕອນມີແນວໃຫ້ເຮັດ ເຮົາຕ້ອງເຮັດໄປໂລດພີ່ນ້ອງ. ຊ່ວງນີ້ຫາເງິນລຳບາກພີ່ນ້ອງ. ເສດຖະກິດແຍ່. ຮຽບຮ້ອຍພີ່ນ້ອງ. ເອົາ ໂອເຄພີ່ນ້ອງ ສຳລັບຄລິບນີ້ກໍຈົບໄວ້ພຽງເທົ່ານີ້ ພົບກັນໃໝ່ຄລິບໜ້າ.